ກອງເສນາກໍ່ສ້າງຮາກຖານການເມືອງນະຄອນຫຼວງວຽງຈັນ ຖືວ່າໄດ້ມີການຈັດພິທີປະກາດຖອນ ແລະ ແຕ່ງຕັ້ງນາຍຕຳຫຼວດ ຖືວ່າລົງກໍ່ສ້າງຮາກຖານການເມືອງຢູ່ທີ່ນະຄອນຫຼວງວຽງຈັນ. ພິທີໃນຄັ້ງນີ້ ໂດຍການເປັນປະທານຂອງພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ຄະນະຮັບຜິດຊອບຊີ້ນຳກອງກໍ່ສ້າງຮາກຖານການເມືອງນະຄອນຫຼວງວຽງຈັນ, ມີພັນເອກ ລຳໄພ ຍົດປາໄພ ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ, ພັນໂທ ເສີມໄສ ປີຍະວົງ ຫົວໜ້າຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານການເມືອງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພັນໂທ ຄຳຈັນ ສີວົງສາ ຮອງຫົວໜ້າຫ້ອງການເມືອງປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ຫົວໜ້າຄະນະຮັບຜິດຊອບວຽກງານພາກພະນັກງານ ແລະ ວຽກນະໂຍບາຍປະຈຳກອງເສນາກໍ່ສ້າງຮາກຖານນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານຂໍ້ຕົກລົງເລກທີ 2210/ປກສ ລົງວັນທີ 8 ທັນວາ 2022 ວ່າດ້ວຍການຖອນ ແລະ ແຕ່ງຕັ້ງນາຍຕຳຫຼວດ ຢູ່ບັນດາກອງກໍ່ສ້າງຮາກຖານການເມືອງ ທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ. ໃນນີ້ ຖອນ ແລະ ຍົກຍ້າຍນາຍຕຳຫຼວດທີ່ລົງກອງກໍ່ສ້າງຮາກຖານການເມືອງ ກັບຄືນກົມກອງຫົກສະຫາຍ ແລະ ແຕ່ງຕັ້ງສັບຊ້ອນປ່ຽນແທນບັນດານາຍຕຳຫຼວດປະຈຳຢູ່ບັນດາກອງຮ້ອຍຫົກສະຫາຍ. ໃນນີ້ໄດ້ແຕ່ງຕັ້ງພັນໂທ ຈຳປາ ແສງສຸລິຍາ, ພັນໂທ ສົມຈິດ ຈຳປາທອງ, ພັນໂທ ນາງແສງແກ້ວ ປານອິນ ລົງກໍ່ສ້າງຮາກຖານການເມືອງປະຈຳຢູ່ກອງຮ້ອຍ 2 ເມືອງສີໂຄດຕະບອງ, ພັນໂທ ສຸລິພົນ ວົງວິໄລ ລົງກໍ່ສ້າງຮາກຖານການເມືອງຢູ່ກອງຮ້ອຍ 3 ເມືອງສີສັດຕະນາກ, ພັນໂທ ສີອາດ ມໍລະກົດ ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ລົງປະຈຳຢູ່ກອງຮ້ອຍທີ 5 ເມືອງໄຊທານີ ແລະ ຮ້ອຍເອກ ພູມີ ທອງສະໜິດ ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ລົງປະຈຳຢູ່ກອງຮ້ອຍ 6 ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໃນຕອນທ້າຍຂອງພິທີ, ພັນໂທ ເສີມໄສ ປີຍະວົງ ໄດ້ເນັ້ນໃຫ້ກອງເສນາກໍ່ສ້າງຮາກຖານການເມືອງແຕ່ລະກອງຮ້ອຍ ໃຫ້ສືບຕໍ່ນຳໄປປະຊຸມ, ລາຍງານ ແລະ ກະກຽມໃນການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ການເມືອງ ເພື່ອນຳພາຊີ້ນຳສ້າງຄວາມເຂັ້ມແຂງໃຫ້ກຳລັງປ້ອງກັນຄວາມສະຫງົບກຸ່ມ, ປ້ອງກັນຄວາມສະຫງົບບ້ານ ມີຄວາມເຂັ້ມແຂງທາງດ້ານວຽກງານປ້ອງກັນ, ສະກັດກັ້ນ ແລະ ແກ້ໄຂຄວາມບໍ່ສະຫງົບ ເພື່ອນຳພາສ້າງບ້ານໃຫ້ກາຍເປັນບ້ານປ້ອງກັນຄວາມສະຫງົບດີໂດຍພື້ນຖານ.